ຈົບສວນກ່ອນ. ຕ້ອນຮັບແມ່ຄ້າຕະຫຼາດຫຼັກ 3. ອັນນີ້ຄືດວງໝາກພ້າວເຮົາເນາະ ຈັກໜ້ອຍກໍຈະໄດ້ທອດ. ໄປເຈາະເບິ່ງສວນກ່ອນ. ຄອກໄກ່ ຟາມໄກ່ ໄລ່ໄຟໄລ່ຍຸງໃຫ້. ໂອ້ ນອນຕຸບຕຸບໂປດຢູ່ໄຫນ. ບ້ານສວນຍາມຄ່ຳຄືນນະ. ເຈາະເບິ່ງສວນກ່ອນ. ເບິ່ງຜັກຫຍ້າອາເລັມ. ແປງນີ້ລົກລະເນາະ. ໃຊ້ລະບົບຫົດແບບບໍ່ເມື່ອຍ. ໃສ່ຫົວສະປຣິງເກີເລີຍ. ໃສ່ສະປຣິງເກີຫົດເລີຍ. ນີ້ກໍຄືແກບ ຊື້ເປົາລະພັນພຸ້ນເດ້. ນີ້ລົງໃໝ່ ໂຕນີ້ຍັງບໍ່ທັນໄດ້ລົກແປງ. ນີ້ຄືຜັກຂົມກຳລັງຂຶ້ນ. ໃສ່ລະບົບສະປຣິງເກີ ສະບາຍ ໃສ່ສະປຣິງເກີຍິງເລີຍ. ຕໍ່ໄຟບໍ່ແລ້ວມື້ນີ້ ແລ່ນໄຟບໍ່ແລ້ວເນາະ. ກະຊິເອົາສຸດສວນເລີຍ 100 ແມັດ ຕົກຢູ່ໃຕ້ຄູກາງກະຊິປະມານສີ່ດອກ ຫ້າດອກ ຫ້າດອກໃຫຍ່ ດອກ 60 ພັນ. ສາມາດເຮັດກາງຄືນຮອດ 11 ໂມງ. ບັນຍາກາດບ້ານສວນຂອງເຮົານະ ສະບາຍ. ກິນຜັກປອດສານພິດ ໃຊ້ລະບົບ EM ນ້ຳໝັກ EM ໝັກ 3 ເດືອນແລ້ວເອົາມາໃຊ້ ເປັນການຍ່ອຍສະຫຼາຍ ເຮັດໃຫ້ດິນມີເຊື້ອຈຸລິນຊີ. ສັງເກດວ່າເວລາເຮົາຫົດນ້ຳ EM ລົງໄປກະ ດິນເຮົາມີຄວາມປ່ຽນແປງຂຶ້ນເນາະ, ມີໂຕຂີ້ກະເດືອນມາຢູ່ຫຼາຍ, ຂີ້ກະເດືອນມາຢູ່ຫຼາຍ. ຖືວ່າດິນອຸດົມສົມບູນແລ້ວ. ອັນນີ້ກໍຄືຖ່ານເຮົາເນາະ ໄມ້ຕອກຂອກຕາກໍບໍ່ອຶດ. ຖ່ານຄອດມື້ນີ້ໄດ້ແປດສອບແດງເນາະ ແປດສອບແດງ ຖ່ານມີແຕ່ງາມໆ. ຖືວ່າເຮົາຈະຂາດເຜົາຖ່ານບໍ່ໄດ້ເນາະ ໜຶ່ງລະບໍ່ໄດ້ຊື້ ສອງ ເຮົາຈະໄດ້ນ້ຳສົ້ມຄວັນໄມ້ມາສີດຜັກ ນ້ຳສົ້ມຄວັນໄມ້ມາສີດຜັກ ເຮັດໃຫ້ຜັກງາມ ແລະ ແມງໄມ້ບໍ່ມາທຳລາຍ ແລ້ວກະປະສົມໃສ່ໝັກ ເຮັດດິນໃບໄມ້. ອັນທີສາມກໍແມ່ນສາມາດດັບກິ່ນຄອກເປັດຄອກໄກ່ ເຮັດໃຫ້ໄກ່ບໍ່ເຫງົາ ປະສົມເຮັດຢາໄກ່ ຫ້ອງນ້ຳເໝັນ ຂີ້ສີກເໝັນ ຄອກໝູເໝັນ ສາດໃສ່ກໍຖືວ່າກິ່ນດັບກັບຄາຕາຄານີ້ເລີຍເນາະ. ຖືວ່າເຮົາຂາດບໍ່ໄດ້. ເຮັດກະເສດຕ້ອງດຸເນາະ. ທຳອິດກໍຂີ້ຄ້ານແຫຼະ ບໍ່ມັກກະເສດ ບໍ່ມັກທີ່ສຸດ ຂີ້ຄ້ານເຮັດ. ແຕ່ວ່າເມື່ອໄດ້ມາສຶກສາ ໄດ້ມາເຮັດຕົວຈິງແລ້ວ ລອງຜິດລອງຖືກມາ ຖາມໝູ່ແດ່ ໝູ່ກໍຕົວະວ່າໃສ່ນັ້ນໃສ່ນີ້ ເຮັດ ມາເຮັດກໍຄືເກົ່າ. ລອງເຮັດຕົວຈິງ ເຮັດ ກວ່າຊິສຳເລັດນີ້ ກໍໃຊ້ເວລາຫຼາຍປີເຕີບ 2-3 ປີ ເຮັດກະເສດເນາະ. ຖືວ່າຕອນນີ້ບໍ່ຢ້ານລະ ບໍ່ໃຫ້ໃຜຕົວະລະ. ຢາກໃຫ້ຜັກງາມ ຢາກໃຫ້ດິນງາມ ປັບປຸງດິນສັງ ຖືວ່າເປັນເບິດລະເນາະ. ອີກບໍ່ພໍເທົ່າໃດກະລູກຄ້າຈະມາສົ່ງຂີ້ງົວ ສອບແດງ ສອບແດງໜຶ່ງກະ 10,000 ກີບເນາະ ມາສົ່ງເຖິງທີ່. ສາມາດມີຢູ່ມີກິນ ປົດໜີ້ປົດສິນ ຖ້າວ່າໃຜເຮັດກະເສດ. ໝາກພິກໝາກເຂືອບໍ່ໄດ້ຊື້ ຜັກຫຍ້າອາເລັມບໍ່ໄດ້ຊື້ ຂາຍພ້ອມ ຖ່ານອີກ ບໍ່ໄດ້ຊື້ ດັງ ມີຜູ້ຢາກໄດ້ກໍຂາຍ. ຄວາມສຸກລ້ວນໆ ອຸດົມສົມບູນ ເຄື່ອງປູກຂອງຝັງ. ຕົ້ນກ້ວຍ ໃສ່ລະບົບສະປຣິງເກີຍິງເບິດ. ຄາດວ່າອະນາຄົດຂ້າງໜ້າ ຈະເຮັດໃຫ້ສົມບູນ ເຮັດໃຫ້ງາມ ຈະແຍກເປັນໂຊນ ເປັນໂຊນ ເປັນໂຊນ ເປັນໂຊນ. ຕອນນີ້ກຳລັງບຸກເບີກປົວແປງ ເພາະວ່າຕໍໄມ້ຕໍຕອກກໍຍັງຫຼາຍຢູ່. ຈັດໂຊນເຄື່ອງປູກຄັກໆ ກິນຜັກປອດສານພິດ. ຈາກໃຈທີ່ວ່າບໍ່ມັກກະເສດ ເມື່ອເລີ່ມມາເຮັດແລ້ວ ຮູ້ສຶກຮັກຂຶ້ນມາທັນທີເນາະ ປະບໍ່ໄດ້. ປຽບສະເໝືອນວ່າຢູ່ກັບທຳມະຊາດ ຢູ່ແບບທຳມະຊາດ. ຕື່ນເຊົ້າມາເຫັນຜັກຫຍ້າເລັມຂຽວ ເຄື່ອງປູກຂຽວງາມ ຢູ່ແບບທຳມະຊາດ ແບບອຸດົມສົມບູນ. ສະໄໝແຕ່ຕອນບໍ່ທັນເຮັດກະເສດນີ້ ບໍ່ມັກຈັກດີ້ລະ ເຫັນເຂົາເຮັດໜານຜັກ ຂຸດໜານຜັກລະ ຫວາຍ ຄຶດຂີ້ຄ້ານ ແມ່ຂີ້ຄ້ານໄຕຍາບຍາກດອກ. ເອົ້າ ຊິຄ່ອຍອັບເດດໄປເທື່ອລະໜ້ອຍ. ຈົບຄລິບສ່ຳນີ້ກ່ອນເດີ. ຂອບໃຈທີ່ຮັບຊົມເນາະ.